ນັບຕັ້ງແຕ່ມື້ກຳເນີດມາ, ພັກປະຊາຊົນລາວ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່, ໄດ້ປະເຊີນໜ້າກັບການທົດສອບອັນຮ້າຍແຮງກວ່າໝູ່ຂອງປະຫວັດສາດ, ນັ້ນຄືໄພອັນຕະລາຍຈາກການແຊກແຊງ ແລະ ຮຸກຮານຂອງຈັກກະພັດອາເມລິກາ, ເຊິ່ງເປັນຈັກກະພັດຫົວໂປ່. ດ້ວຍຄວາມຮັບຜິດຊອບຕໍ່ຊະຕາກຳຂອງປະເທດ, ຕໍ່ການປະຕິວັດເຮົາ ແລະ ຕໍ່ການປະຕິວັດໂລກ, ພັກປະຊາຊົນລາວໄດ້ຮັບເອົາພາລະກຳປະຫວັດສາດອັນສັກກາລະບູຊາແຫ່ງການນຳພາປະຊາຊົນບັນດາເຜົ່າ ເດັດດ່ຽວຕໍ່ສູ້ຕ້ານຈັກກະພັດອາເມລິກາ ເພື່ອກອບກູ້ປະເທດຊາດ, ເຊິ່ງໃນໄລຍະທຳອິດແມ່ນຂະບວນການຕໍ່ສູ້ປົກປັກຮັກສາສອງແຂວງເຕົ້າໂຮມ, ຫົວພັນ ແລະ ຜົ້ງສາລີ, ນຳພາຊຸກຍູ້ຂະບວນການຕໍ່ສູ້ທາງການເມືອງຂອງປະຊາຊົນ 10 ແຂວງຢ່າງມີໄຊ. ມາຮອດວັນທີ 3 ເດືອນ 2 ປີ 1972, ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 2 ຂອງພັກ ໄດ້ໄຂຂຶ້ນຢູ່ທີ່ຖ້ຳຜາແດງ, ທົ່ງນາໄກ່, ເມືອງວຽງໄຊ, ແຂວງຫົວພັນ. ກອງປະຊຸມດຳເນີນແຕ່ວັນທີ 3 ເຖິງ 6 ເດືອນ 2 ປີ 1972 ໄດ້ມີຜູ້ແທນສົມບູນເຂົ້າຮ່ວມທັງໝົດ 125 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວປະເທດ 24,080 ສະຫາຍ. ກອງປະຊຸມໃຫຍ່ຄັ້ງນີ້ໄດ້ຕົກລົງປ່ຽນຊື່ຂອງພັກ ຈາກພັກປະຊາຊົນລາວ ມາເປັນພັກປະຊາຊົນປະຕິວັດລາວ. ກອງປະຊຸມໄດ້ເລືອກເອົາຄະນະບໍລິຫານງານສູນກາງພັກ 29 ສະຫາຍ, ໃນນັ້ນມີກຳມະການສູນກາງພັກສົມບູນ 23 ສະຫາຍ, ກຳມະການສູນກາງພັກສຳຮອງຫົກສະຫາຍ, ກົມການເມືອງສູນກາງພັກເຈັດສະຫາຍ, ຄະນະເລຂາທິການສູນກາງພັກສີ່ສະຫາຍ. ກອງປະຊຸມໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງເອົາສະຫາຍໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ຄະນະບໍລິຫານງານສູນກາງພັກສະໄໝທີ 2 ປະກອບມີ ກົມການເມືອງເຈັດສະຫາຍ ຄື ໜຶ່ງ ສະຫາຍໄກສອນ ພົມວິຫານ, ສອງ ສະຫາຍໜູຮັກ ພູມສະຫວັນ, ສາມ ສະຫາຍສຸພານຸວົງ, ສີ່ ສະຫາຍພູມີ ວົງວິຈິດ, ຫ້າ ສະຫາຍຄຳໄຕ ສີພັນດອນ, ຫົກ ສະຫາຍພູນ ສີປະເສີດ, ເຈັດ ສະຫາຍສີສົມພອນ ລໍວັນໄຊ ແລະ ໃນນັ້ນມີຄະນະເລຂາສູນກາງພັກຈຳນວນສີ່ສະຫາຍ ຄື ໜຶ່ງ ສະຫາຍໄກສອນ ພົມວິຫານ, ສອງ ສະຫາຍໜູຮັກ ພູມສະຫວັນ, ສາມ ສະຫາຍພູນ ສີປະເສີດ, ສີ່ ສະຫາຍສາລີ ວົງຄຳຊາວ ແລະ ມີກຳມະການສູນກາງພັກສົມບູນຈຳນວນ 23 ສະຫາຍ ຄື ໜຶ່ງ ສະຫາຍໄກສອນ ພົມວິຫານ, ສອງ ສະຫາຍໜູຮັກ ພູມສະຫວັນ, ສາມ ສະຫາຍສຸພານຸວົງ, ສີ່ ສະຫາຍພູມີ ວົງວິຈິດ, ຫ້າ ສະຫາຍຄຳໄຕ ສີພັນດອນ, ຫົກ ສະຫາຍພູນ ສີປະເສີດ, ເຈັດ ສະຫາຍສີສົມພອນ ລໍວັນໄຊ, ແປດ ສະຫາຍສາລີ ວົງຄຳຊາວ, ເກົ້າ ສະຫາຍສີສະຫວາດ ແກ້ວບຸນພັນ, 10 ສະຫາຍສະໝານ ວິຍາເກດ, 11 ສະຫາຍໄມຈັນຕານ ແສງມະນີ, 12 ສະຫາຍໄມສຸກ ໄຊສົມແພງ, 13 ສະຫາຍຈັນມີ ດວງບຸດດີ, 14 ສະຫາຍທິດມ່ວນ ສາວຈັນທະລາ, 15 ສະຫາຍໝື່ນ ສົມວິຈິດ, 16 ສະຫາຍມາ ໄຂຄຳພິທູນ, 17 ສະຫາຍໂບລາງ ບົວລະພາ, 18 ສະຫາຍສູນທອນ ເທບອາສາ, 19 ສະຫາຍຄຳຜິວ ໂອວິໄຊ, 20 ສະຫາຍຊົມຊື່ນ ຄຳພິທູນ, 21 ສະຫາຍຄຳບູ ສຸນີໄຊ, 22 ສະຫາຍສະໜັ່ນ ສຸດທິຈັກ, 23 ສະຫາຍຄຳສຸກ ໄຊຍະແສງ ແລະ ມີກຳມະການສູນກາງພັກສຳຮອງອີກຫົກສະຫາຍ ຄື ໜຶ່ງ ສະຫາຍສີພອນ ຜາລີຂັນ, ສອງ ສະຫາຍສົມສັກ ໄຊສົງຄາມ, ສາມ ສະຫາຍນາງ ຄຳແພງ ບຸບຜາ, ສີ່ ສະຫາຍເຢຍວື ລໍເບຍຢາວ, ຫ້າ ສະຫາຍສີຊະນະ ສີສານ, ຫົກ ສະຫາຍຄຳບູ ສຸນີໄຊ. ກອງປະຊຸມຄັ້ງນີ້ໄດ້ສັງເກດຕີລາຄາສະພາບການຂອງໂລກ, ສະພາບການພາຍໃນປະເທດເຮົາໃນໄລຍະ 16 ປີທີ່ຜ່ານມາ. ແຕ່ກອງປະຊຸມໃຫຍ່ສະໄໝທີ 1 ຂອງພັກເຮົາ ມາຮອດກອງປະຊຸມໃຫຍ່ສະໄໝທີ 2 ຂອງພັກນີ້, ຢູ່ໃນໂລກ ແລະ ພາຍໃນປະເທດເຮົາໄດ້ມີການປ່ຽນແປງຫຼາຍປະການ ທີ່ມີຜົນດີໃຫ້ແກ່ການປະຕິວັດເຮົາ ແລະ ການປະຕິວັດໂລກ. ຄ້າຍສັງຄົມນິຍົມນັບມື້ເຕີບໃຫຍ່ ແລະ ເຂັ້ມແຂງກວ່າຄ້າຍຈັກກະພັດ. ຂະບວນການປົດປ່ອຍຊາດໄດ້ບຸກຕີ ແລະ ທັບມ້າງລະບົບລ່າເມືອງຂຶ້ນຂອງຈັກກະພັດອາເມລິກາຢ່າງບໍ່ຫຼຸດລະ. ຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ ແລະ ປະຊາຊົນຜູ້ອອກແຮງງານໃນບັນດາປະເທດຈັກກະພັດ ແລະ ນາຍທຶນ ນັບມື້ນັບຟົດເດືອດໃນຫຼາຍຮູບການ. ພາຍໃນປະເທດຂອງພວກເຂົາ, ພວກຈັກກະພັດອັນມີຈັກກະພັດອາເມລິກາເປັນຫົວໂປ່ ນັບມື້ນັບຊຸດໂຊມໃນທຸກດ້ານ ແລະ ປະລາໄຊເລື້ອຍມາໃນກົນອຸບາຍກວມໂລກຂອງພວກມັນ. ການສັງຊາກຳລັງຢູ່ໃນໂລກໄດ້ມີການປ່ຽນແປງໃນດ້ານພື້ນຖານ. ບັນດາກຳລັງສັງຄົມນິຍົມ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ຮັກຫອມສັນຕິພາບໃນໂລກ ໄດ້ລື່ນຢ່າງຂາດຂັ້ນກຳລັງຈັກກະພັດ ແລະ ປະຕິການ. ຢູ່ໃນປະເທດເຮົາໃນ 16 ປີມານີ້, ເຖິງວ່າຈະຕ້ອງໄດ້ປະເຊີນກັບສັດຕູຕົວໃຫຍ່ທີ່ເປັນຫົວໂປ່ຂອງຈັກກະພັດ, ເຖິງວ່າເສັ້ນທາງເດີນຈະລະອິດລະອ້ຽວ ແລະ ເຕັມໄປດ້ວຍຄວາມຫຍຸ້ງຍາກ, ທຸລະກັນດານ, ຮ້ອຍແປດພັນປະການປານໃດກໍຕາມ, ດ້ວຍແນວທາງອັນຖືກຕ້ອງ, ພັກເຮົາບໍ່ພຽງແຕ່ໄດ້ເສີມຂະຫຍາຍມູນເຊື້ອຂອງພັກອິນດູຈີນ, ປົກປັກຮັກສາໝາກຜົນຂອງການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງ, ແຕ່ກໍຍັງໄດ້ນຳພາການປະຕິວັດຂອງປະເທດເຮົາກ້າວຂຶ້ນຍາດເອົາໄຊຊະນະລຽນຕິດ ແລະ ນັບມື້ໃຫຍ່ກວ່າເກົ່າ. ພວກເຮົາໄດ້ຕີບັນດາກົນອຸບາຍ ແລະ ເລ່ຫຼ່ຽມຍຸດທະສາດຂອງຈັກກະພັດອາເມລິກາໃຫ້ປະລາໄຊລົງສາມຍົກແລ້ວ. ແລະ ປັດຈຸບັນພວມຄຽງບ່າຄຽງໄຫຼ່ກັບປະຊາຊົນຫວຽດນາມ ແລະ ກຳປູເຈຍອ້າຍນ້ອງ ຕີເອົາທິດສະດີນິກເຊິນໃຫ້ປະລາໄຊລົງເປັນກ້າວໆ. ເປັນອັນຈະແຈ້ງວ່າໄຊຊະນະຂອງພວກເຮົາຍາດມາໄດ້ນັ້ນ ເປັນໄຊຊະນະຮອບດ້ານ, ໜັກແໜ້ນ, ມີຄວາມໝາຍທາງດ້ານຍຸດທະສາດ ແລະ ດ້ານປະຫວັດສາດອັນຍິ່ງໃຫຍ່. ມັນໄດ້ເປີດກວ້າງເສັ້ນທາງໃຫ້ປະເທດຊາດເຮົາກ້າວເຂົ້າສູ່ໄລຍະໃໝ່, ໄລຍະແຫ່ງການສຳເລັດການປະຕິວັດຊາດປະຊາທິປະໄຕໃນທົ່ວປະເທດ, ກ້າວຂຶ້ນສູ່ສັງຄົມນິຍົມ. ພ້ອມກັນນັ້ນກໍໄດ້ປະກອບສ່ວນອັນສຳຄັນເຂົ້າໃນພາລະກິດປະຕິວັດອິນດູຈີນຢູ່ໃນອາຊີອາຄະເນ ແລະ ໃນໂລກ. ໃນສະພາບແວດລ້ອມນັ້ນ, ພວກເຮົາກໍໄດ້ໂຮມກອງປະຊຸມໃຫຍ່ເທື່ອທີສອງຂອງພວກເຮົາຂຶ້ນ. ຈາກນັ້ນກອງປະຊຸມກໍໄດ້ສັງລວມບັນດາບົດຮຽນໃຫຍ່ໆແຫ່ງການຕໍ່ສູ້ປະຕິວັດ, ໄດ້ໄຈ້ແຍກຈຸດພິເສດພື້ນຖານ ແລະ ລັກສະນະສັງຄົມລາວ, ວາງແນວທາງການຕໍ່ສູ້ດ້ານການເມືອງ, ທິດນຳຮູບການຕໍ່ສູ້ ເພື່ອສຳເລັດໄລຍະການປະຕິວັດຊາດປະຊາທິປະໄຕໃນທົ່ວປະເທດ ແລະ ກ້າວຂຶ້ນສັງຄົມນິຍົມ ໂດຍບໍ່ຜ່ານເສັ້ນທາງຂະຫຍາຍຕົວຂອງທຶນນິຍົມ. ຈາກການສະຫຼຸບຖອດຖອນບົດຮຽນໃນໄລຍະ 16 ປີຜ່ານມານັ້ນ, ກອງປະຊຸມໃຫຍ່ທົ່ວປະເທດຂອງພັກກໍໄດ້ຜ່ານໂຄງການດຳເນີນງານຂອງພັກເປັນສະບັບທີສອງ, ເຊິ່ງປະກອບດ້ວຍສາມພາກໃຫຍ່ເຊັ່ນ: ພາກທີໜຶ່ງ ກ່ຽວກັບສະພາບການຂອງໂລກ ແລະ ຂະບວນການປະຕິວັດລາວ. ພາກທີສອງ ກ່ຽວກັບຈຸດພິເສດຂອງສະພາບການ, ລັກສະນະສັງຄົມ, ແນວທາງທິດນຳທົ່ວໄປ ແລະ ນະໂຍບາຍຂອງການປະຕິວັດລາວ. ພາກທີສາມ ກ່ຽວກັບວຽກງານພາຍໃນພັກ. ໃນບັ້ນທ້າຍຂອງບົດລາຍງານການເມືອງຂອງພັກ, ກອງປະຊຸມໃຫຍ່ໄດ້ເປັນເອກະສັນກັນ ປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ທົ່ວປະເທດຄັ້ງທີສອງຂອງພັກ, ມັນແມ່ນເຫດການໜຶ່ງທີ່ສຳຄັນທີ່ສຸດໃນຊີວິດການເມືອງຂອງປະຊາຊົນບັນດາເຜົ່າເຮົາ ແລະ ກໍເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວທາງດ້ານການເມືອງ ແລະ ການຈັດຕັ້ງຂອງພັກເຮົາ, ເຊິ່ງເປັນຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະຂອງການປະຕິວັດລາວເຮົາ. ບັນດາມະຕິອັນເປັນປະຫວັດສາດຂອງກອງປະຊຸມໃຫຍ່ຄັ້ງນີ້ ໄດ້ເປັນດວງປະທີບເຍືອງທາງໃຫ້ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນເຮົາ ກ້າວຂຶ້ນຢ່າງໜັກແໜ້ນໃນການຕີເອົາໄຊຊະນະສັດຕູຂອງຊາດ ແລະ ພາການປະຕິວັດລາວສູ່ໄລຍະໃໝ່. ແລະ ເນື້ອໃນຕົ້ນຕໍຂອງມະຕິຂອງກອງປະຊຸມໃຫຍ່ຄັ້ງທີສອງຂອງພັກປະຊາຊົນປະຕິວັດລາວແມ່ນ: ໜຶ່ງ, ສັງລວມຂະບວນວິວັດຂອງການປະຕິວັດໃນ 26 ປີທີ່ຜ່ານມາ, ຍົກໃຫ້ເຫັນສາເຫດຂອງໄຊຊະນະ, ເຊິ່ງໃນນັ້ນ ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ເປັນສາເຫດທີ່ຕັດສິນກວ່າໝູ່. ສອງ, ຖອດຖອນບົດຮຽນຕ່າງໆຂອງຂະບວນການປະຕິວັດລາວໃນໄລຍະຜ່ານມາ, ພິສູດໃຫ້ເຫັນສັດຈະທຳອັນຍິ່ງໃຫຍ່ຂອງຍຸກສະໄໝ ຄືປະເທດໜຶ່ງໆ ເຖິງວ່ານ້ອຍ, ເສດຖະກິດ, ວັດທະນະທຳຂະຫຍາຍຕົວຊ້າ, ແຕ່ມີພັກມາກເລນິນທີ່ແທ້ຈິງນຳພາ, ມີແນວທາງການເມືອງ, ການທະຫານທີ່ຖືກຕ້ອງ, ມີວິທີປະຕິວັດທີ່ສອດຄ່ອງ, ມີຄວາມສາມັກຄີປວງຊົນທັງຊາດຢ່າງໜັກແໜ້ນ, ມີຄວາມຕັດສິນໃຈຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ, ທັງໄດ້ຮັບການສະໜັບສະໜູນຊ່ວຍເຫຼືອຢ່າງຕັ້ງໜ້າຂອງບັນດາປະເທດສັງຄົມນິຍົມ ແລະ ຂອງຂະບວນການປະຕິວັດໃນໂລກ, ກໍສາມາດຕີເອົາໄຊຊະນະຈັກກະພັດຜູ້ຮຸກຮານທຸກໂຕ, ທັງສາມາດຍາດເອົາ ແລະ ປົກປັກຮັກສາເອກະລາດ, ອິດສະຫຼະພາບຂອງຊາດຕົນໄວ້ໄດ້. ສາມ, ໂຄງການການເມືອງໄດ້ຊີ້ໃຫ້ເຫັນວ່າ ສັງຄົມລາວໃນປັດຈຸບັນມີຂໍ້ຂັດແຍ່ງພື້ນຖານສອງຢ່າງຄື: ຂໍ້ຂັດແຍ່ງລະຫວ່າງປະຊາຊົນບັນດາເຜົ່າ ເປັນຕົ້ນແມ່ນປະຊາຊົນຜູ້ອອກແຮງງານກັບກຸ່ມນາຍທຶນຈຳໜ່າຍ, ອາຍາສິດ, ຂຸນເສິກ ແລະ ຊົນຊັ້ນສັກດິນາ. ສີ່, ຂໍ້ຂັດແຍ່ງທັງສອງຢ່າງນີ້ມີການພົວພັນ ແລະ ກະທົບເຊິ່ງກັນແລະກັນ ແລະ ຕ້ອງແກ້ໄຂໄປພ້ອມໆກັນ. ສະເພາະໜ້ານີ້ຕ້ອງສຸມໃສ່ແກ້ໄຂຂໍ້ຂັດແຍ່ງລະຫວ່າງຊາດລາວກັບຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ. ຫ້າ, ໂຄງການການເມືອງໄດ້ກຳນົດໜ້າທີ່ພື້ນຖານຂອງການປະຕິວັດລາວຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍ, ອາຍາສິດ, ຂຸນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕປະຊາຊົນໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານເສັ້ນທາງຂະຫຍາຍຕົວແບບນາຍທຶນນິຍົມ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ, ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມຢູ່ອິນໂດຈີນ, ອາຊີອາຄະເນ ແລະ ໃນໂລກ. ແລະ ກອງປະຊຸມຍັງໄດ້ກຳນົດໜ້າທີ່ຕົ້ນຕໍ ແລະ ຈຸດໝາຍການເມືອງສະເພາະໜ້າຂອງການປະຕິວັດຄື: ໜຶ່ງ, ເຊີດຊູຄັນທຸງການປະຕິວັດຊາດປະຊາທິປະໄຕ, ເພີ່ມທະວີຄວາມສາມັກຄີປວງຊົນທັງຊາດ, ສາມັກຄີທຸກກຳລັງປະຕິວັດ, ທຸກກຳລັງທີ່ຮັກຊາດ ແລະ ກ້າວໜ້າ, ສາມັກຄີແໜ້ນແຟ້ນກັບປະຊາຊົນຫວຽດນາມ, ປະຊາຊົນກຳປູເຈຍ. ສອງ, ຕັ້ງໜ້າກໍ່ສ້າງ ແລະ ຂະຫຍາຍກຳລັງປະຕິວັດໃນທຸກດ້ານ, ຊຸກຍູ້ການຕໍ່ສູ້ເພື່ອປົກປັກຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ. ສາມ, ເພີ່ມທະວີການເຄື່ອນໄຫວ, ຊຸກຍູ້ຂະບວນການຕໍ່ສູ້ຂອງປະຊາຊົນໃນເຂດສັດຕູຄວບຄຸມຊົ່ວຄາວ, ຜາບແພ້ທຸກເລ່ກົນຂອງຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເປັນກາງ, ເອກະພາບ ແລະ ວັດທະນາຖາວອນ. ສີ່, ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມ ຢູ່ອິນໂດຈີນ, ອາຊີອາຄະເນ ແລະ ໃນໂລກ.